ລາຍໄດ້ສູງ ແລະ ປະຫວັດການຊຳລະໜີ້ທີ່ຜ່ານມາເນາະ, ອັນໃດທີ່ສຳຄັນກວ່າກັນ? ເນາະ ແນ່ນອນແຫຼະ ສຳລັບຫຼາຍໆຄົນອາດຈະເບິ່ງວ່າ ຜູ້ທີ່ມີລາຍໄດ້ສູງເນາະ, ສະຖາບັນການເງິນກໍຈະເບິ່ງວ່າເປັນບຸກຄົນທີ່ມີຄວາມໜ້າເຊື່ອຖື, ສາມາດປ່ອຍກູ້ໃຫ້ໄດ້, ປ່ອຍກູ້ໃຫ້ແລ້ວ ລາວຕ້ອງມີເງິນຊຳລະຄືນຢ່າງແນ່ນອນ. ໃນຄວາມເປັນຈິງແລ້ວກໍຄື ເຖິງວ່າບຸກຄົນຄົນນັ້ນທີ່ມາຂໍກູ້ ຫຼືວ່າທຸລະກິດນັ້ນເນາະ, ອາດຈະເປັນໃນນາມທີ່ເປັນບໍລິສັດກໍແລ້ວແຕ່ທີ່ມາກູ້ເພື່ອເຮັດທຸລະກິດ, ເຖິງວ່າຈະເຫັນຜົນການດຳເນີນງານ, ຜົນການປະກອບການ ຫຼືວ່າລາຍໄດ້ຂອງລາວທີ່ຄ່ອນຂ້າງວ່າສູງ ແລະ ປັດຈຸບັນນີ້ກໍເຫັນວ່າລາວຍັງບໍ່ທັນໄດ້ມີໜີ້ມີສິນ, ຖ້າວ່າລາວຢືມນຳເຮົາສ່ຳນີ້ ແນ່ນອນລາວສາມາດຈ່າຍໄດ້ຢ່າງແນ່ນອນ. ແຕ່ວ່າເນາະ ຫຼັງຈາກທີ່ໄປເບິ່ງປະຫວັດການຊຳລະໜີ້ແລ້ວ ເຫັນວ່າບຸກຄົນນັ້ນເນາະ ເປັນຄົນທີ່ຈ່າຍຊ້າ ຫຼື ດີບໍ່ດີອາດຈະເຄີຍເປັນໜີ້ ເສຍໜີ້ NPL ມາແລ້ວ, ເຂົາກໍຈະເບິ່ງຕົວນີ້ສຳຄັນເປັນຫຼັກໆເລີຍ ກໍຄືປະຫວັດການຊຳລະໜີ້ເນາະ. ເຂົາຈະເບິ່ງສິ່ງທີ່ຜ່ານມາ, ເຂົາຈະບໍ່ໄດ້ເບິ່ງວ່າ ອັນທີ່ວ່າເປັນລາຍໄດ້ ຫຼືວ່າຄວາມສາມາດໃນການຈ່າຍໃນປັດຈຸບັນນີ້ເປັນອັນສຳຮອງຊ້ຳເນາະ. ຍ້ອນຫຍັງ? ເພາະວ່າມັນສາມາດເຮັດໃຫ້ເຮົາເຫັນໄດ້ເລີຍວ່າພຶດຕິກຳຂອງລາວເປັນແນວໃດເນາະ, ເຊິ່ງວ່າຜ່ານມານີ້ເຮົາກໍບໍ່ຮູ້ດອກວ່າການທີ່ລາວຈ່າຍໜີ້ຊ້າ ຫຼືວ່າຈ່າຍໜີ້ບໍ່ໄດ້ນີ້ຍ້ອນຫຍັງ. ແຕ່ວ່າຖ້າວ່າເຄີຍມີປະຫວັດແບບນັ້ນແລ້ວ, ມຸມມອງຂອງສະຖາບັນການເງິນກໍຕ້ອງມີການວິເຄາະວ່າລູກຄ້າຜູ້ນີ້ເນາະ ອາດຈະມັກທີ່ບໍ່ມັກບໍ່ຢາກຈ່າຍເນາະ, ເພາະວ່າຫຼາຍໆຄົນທີ່ມີເງິນ ຫຼືວ່າໄດ້ເງິນໄປແລ້ວນີ້ນະເນາະ ຢາກຈະເອົາເງິນໄປໝູນ ຫຼືວ່າໄດ້ເງິນໄປແລ້ວກໍບໍ່ຢາກຈະຊຳລະຄືນເນາະ. ສະນັ້ນເຂົາກໍຊິເບິ່ງວ່າບຸກຄົນຄົນນີ້ນີ້ອາດຈະ ໜຶ່ງມາ ອາດຈະເບິ່ງວ່າບໍລິຫານເງິນບໍ່ໄດ້ບໍ່ເນາະ, ເຖິງວ່າປັດຈຸບັນຈະມີເງິນເດືອນຫຼາຍ ແຕ່ວ່າລາຍຈ່າຍລາວອາດຈະຫຼາຍກໍມີເນາະ, ອາດຈະເຮັດໃຫ້ບໍ່ສາມາດຊຳລະໜີ້ໄດ້. ຫຼືວ່າສອງ ກໍອາດຈະເບິ່ງວ່າລາວເປັນຄົນທີ່ ນີ້ແຫຼະເນາະ ພຶດຕິກຳບໍ່ດີວ່າຊັ້ນຊະ, ບໍ່ໂປ່ງໃສ ບໍ່ຈະແຈ້ງ, ເອົາເງິນໄປແລ້ວ ເຖິງວ່າຕົວເອງຈະມີເງິນ ແຕ່ກໍບໍ່ຢາກຈ່າຍໜີ້ ບໍ່ຢາກຊຳລະໜີ້. ສະນັ້ນແຫຼະເນາະ ຖືວ່າບຸກຄົນ ຫຼືວ່າບໍລິສັດກໍແລ້ວແຕ່ ເຖິງຈະມີລາຍໄດ້ດີ ມີໂປຣໄຟລ໌ດີ, ແຕ່ຖ້າວ່າມີປະຫວັດການຊຳລະໜີ້ທີ່ບໍ່ດີມາແລ້ວເນາະ, ເພິ່ນກໍຈະບໍ່ມີການປ່ອຍເງິນກູ້ໃຫ້ ທັງໆທີ່ປ່ອຍຊ້າ ຫຼືວ່າເຄີຍຊຳລະຊ້າເນາະ ເປັນເກດ B ທຳມະດາ ກະຍັງບໍ່ຢາກປ່ອຍແລ້ວເນາະ. ຖ້າວ່າເປັນໜີ້ NPL ຫຼືວ່າໜີ້ເສຍນີ້ຖືວ່າບໍ່ໄດ້ເລີຍເນາະ. ຫຼາຍໆທະນາຄານ ຫຼາຍໆສະຖາບັນການເງິນ ເຂົາເຈົ້າກໍມີນະໂຍບາຍວາງອອກເລີຍວ່າ ຄົນທີ່ເຄີຍມີຊຳລະໜີ້ຊ້າ ຫຼືວ່າໜີ້ເສຍນີ້ແມ່ນບໍ່ປ່ອຍເລີຍ. ແຕ່ກໍມີບາງສະຖາບັນການເງິນທີ່ອາດຈະຍັງປ່ອຍໃຫ້ເນາະ ສຳລັບຜູ້ທີ່ວ່າມີປະຫວັດການຊຳລະໜີ້ທີ່ຈ່າຍຊ້າ ຫຼືວ່າຈ່າຍບໍ່ດີກໍແລ້ວແຕ່. ແຕ່ວ່າເນາະ ເງື່ອນໄຂກໍຈະເປັນເງື່ອນໄຂທີ່ວ່າໜັກຂຶ້ນລະດັບໜຶ່ງ ເຊັ່ນວ່າ ຫຼັກຊັບຄ້ຳປະກັນກໍອາດຈະສູງເນາະ ກວ່າວົງເງິນຫຼາຍເທົ່າ ຫຼືວ່າອັດຕາດອກເບ້ຍທີ່ວ່າປ່ອຍກູ້ໃຫ້ກໍຕ້ອງສູງແດ່ ເພາະວ່າເຈົ້າເປັນຄົນທີ່ມີຄວາມສ່ຽງແບບນີ້ເນາະ. ອັນນີ້ກໍເປັນແລ້ວແຕ່ນະໂຍບາຍ ແລ້ວແຕ່ເງື່ອນໄຂຂອງແຕ່ລະສະຖາບັນການເງິນເນາະ. ແຕ່ຖືວ່າລາຍໄດ້ ແລະກໍປະຫວັດການຊຳລະໜີ້ອັນໃດສຳຄັນກ່ອນ ກໍຖືວ່າຕ້ອງແມ່ນປະຫວັດການຊຳລະໜີ້ເນາະ ໃນປັດຈຸບັນນີ້ທີ່ວ່າມີຄວາມສຳຄັນຫຼາຍ. ສະນັ້ນການຮັກສາເຄຣດິດ ການສ້າງເຄຣດິດທີ່ດີເນາະ ເປັນສິ່ງທີ່ສຳຄັນ. ຢ່າລືມວ່າໃຜທີ່ໄປກູ້ເງິນເນາະ ຢູ່ນຳສະຖາບັນການເງິນຕ່າງໆ ກໍຢ່າລືມຮັກສາເຄຣດິດໂຕນີ້ໄວ້ໃຫ້ດີໆເດີ້. ບໍ່ຍາກເລີຍ ພຽງແຕ່ທ່ານນັ້ນຈ່າຍຊຳລະໜີ້ໃຫ້ຕົງ ໃຫ້ປົກກະຕິເນາະ ແລ້ວກໍພະຍາຍາມເວລາທີ່ຈະໄປກູ້ໜີ້ ເຮົາກໍຕ້ອງຮັບປະກັນວ່າເປັນວົງເງິນໜີ້ທີ່ວ່າເປັນວົງເງິນທີ່ເຮົາສາມາດສ້າງປະໂຫຍດໃຫ້ມັນ ແລ້ວກໍສາມາດທີ່ຈະຈ່າຍຄືນໃຫ້ແກ່ສະຖາບັນການເງິນໄດ້ນັ້ນເອງ.